ກິນບໍ່ໄຫວດອກ ຄືບໍ່ມີແນວກິນນຳກັນເທົ່ານີ້. ມາ ມາ ກິນບໍ່ໄຫວ. ໄປຕະຫຼາດມາພີ່ນ້ອງ. ສະບາຍດີນະລູກ. ສະບາຍດີປ້າລຸງ. ສະບາຍດີນະ ອອໂຕ້ເອີຍ. ສະບາຍດີ. ສະບາຍດີນະເດ້. ສະບາຍດີ. ສະບາຍດີລູກ. ສະບາຍດີ. ອອໂຕ້ບໍ່ກິນເຂົ້າເລີຍເນາະ. ນີ້ເອົາບໍ່? ກິນເຂົ້າກໍໄດ້ ມັນກິນຂະໜົມ ມັນກິນ ນີ້ ກິນນີ້ ອັນນີ້ເອົາບ່ວງນີ້ ອັນນີ້ກໍໄດ້ແລ້ວ. ນີ້ ນີ້ ໂຕ້ ໂຕ້ ກິນນີ້. ໄດ້ດອກ ມັນກິນຂະໜົມ. ພີ່ສາວເພິ່ນວ່າ ເງິນທີ່ພີ່ໃຫ້ເຫຼືອຈາກຄ່າຫັກ 400 ກວ່າ ຊື້ຂະໜົມ ຊື້ອະໄລໃຫ້ເດັກໆກິນ. ຂອບໃຈຫຼາຍໆເດີ ເດີ ຂອບໃຈອັນນ້າເພິ່ນແດ່ ຂອບຄຸນ ຂອບໃຈຫຼາຍໆເດີ. ຂອບໃຈຫຼາຍໆເດີ ທີ່ຊື້ ທີ່ຊື້ຂະໜົມໃຫ້ນ້ອງມ່ອນກັບນ້ອງກິນ ຂໍໃຫ້ສຸຂະພາບແຂງແຮງເດີ. ເອີ ເວົ້າດັງໆ. ເອົາໃສ່ຖົງຢາງລູກ ເອົາໃສ່ຖົງຢາງນີ້ ເອົາໃສ່ຖົງຢາງນີ້ແຫຼະແມ່ວ່າ. ເອົາໃສ່ຖົງຢາງຫັ້ນ ມ້ຽນຂະຫຍະຢູ່ຕະຫຼາດ. ຊື້ໝູບົດ ຊື້ອັນນີ້ ອັນນີ້ຫາຂອງອັນເອື້ອຍເພິ່ນພີ່ນ້ອງ ມາຝາກຕູ້ເຢັນເບິດແລ້ວ ເຂົ້າຕູ້ເຢັນໃຫ້ລາວກິນໃຫ້ລູກເຂົ້າຕູ້ ມາຖົງຢາງແລ້ວ. ເອີ ກິນຂະໜົມ ເອົາໄວ້ກ່ອນເນາະ ຊື້ຄົນລະຖົງ ຊື້ໃຫ້ລູກລາວຖົງໜຶ່ງ ເພິ່ນກໍໄດ້ນົມອອໂຕ້ນຳແດ່ ເພາະວ່າລາວໄປວຽກ. ມາ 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 ແລ່ນມາພີ້ມາ ມາພີ້ມາ. ຜັກກາດຂາວນີ້ເຮັດກິນແລ້ວ ມື້ວານຊື້ມາໃໝ່ພີ່ນ້ອງ. ຊື້ເຫັດຫູໜູມາເຮັດແກງຈືດ ແລ້ວກໍເຕົ້າຫູ້ໄຂ່ພີ່ນ້ອງ ເພິ່ນຊື້ມາ. ມີຂາໄກ່ ຊື້ມາ ມີໝູບົດ ໝູບົດນີ້ຊື້ມາອີກພີ່ນ້ອງ ຊື້ມາໝົດແລ້ວກໍຊື້ມາໃໝ່. ຊື້ອັນນີ້ນຳ ຊື້ອັນນີ້ສອງແພັກພີ່ນ້ອງ ເອົາມາໄວ້ເຮັດແກງຈືດ ມາໄວ້ຜັດພີ່ນ້ອງ. ອັນນີ້ນ່ອງໄກ່ ອັນນີ້ຊີ້ນມັນ ເອິກມັນເນາະ ຊີ້ນແມ່ນນ່ອງເນາະ ຊີ້ນເອິກມັນ ກັບໝູບົດນີ້ ກັບຂາໄກ່ນີ້ ເພິ່ນຊື້ມາ. ອັນນີ້ຂອງເອື້ອຍເພິ່ນຝາກເດີພີ່ນ້ອງເດີ ຂອງເອື້ອຍ ນ້ອງສາວເພິ່ນມາຝາກຕູ້ເຢັນເນາະ. ເອົາໃຫ້ນ້ອງກິນນຳແດ່ ອັນນີ້ ບໍ່ກິນ ຟັງພາສາລາວບໍ່ຢາກເຂົ້າໃຈປານໃດ ແມ່ເພິ່ນເວົ້າຫັ້ນ. ເອີ ເອົາຂຶ້ນນະບອນ ເອົາຂຶ້ນນະລູກ. ຊື້ສະໄລພີ່ນ້ອງ. ເອົາ ກິນລູກ ເຈົ້າຫາກິນ. ຊື້ອັນນີ້ພີ່ນ້ອງ ອັນສົບບ່ວງ ອັນໃສ່ບ່ວງ ໃສ່ບ່ວງ ໃສ່ບ່ວງ ຂຶ້ນບ່ວງ ມັນຫັກ ມັນແຕກໝົດແລ້ວຂອງອຸ່ນນະ. ອັນສົບມີດນີ້ກໍຫັກແຕກໝົດ ຊື້ໃໝ່ພີ່ນ້ອງ ອຸ່ນກໍໄດ້ ຊື້ໃໝ່ ເອົາໃສ່ ຊິຊື້ແຕ່ດົນໆ ແລ້ວບໍ່ຊື້ຈັກເທື່ອ ມີແຕ່ລືມກັບລືມ. ໄປຕະຫຼາດໄດ້ຫຼາຍຢ່າງ ຊື້ເຂົ້າຕົ້ມຂະໜົມ ຊື້ອັນນີ້ ອັນນີ້ ອັນນີ້ ເຮັດຂະໜົມຍັງອີກຖົງໜຶ່ງ. ໂອ້ ເມື່ອຍ ເລາະຕະຫຼາດ. ສ່ວນມາກຊິເວົ້າພາສາຈີນ ຄັນເຮົາເວົ້າພາສາຈີນນີ້ຮູ້ເລື່ອງ ພາສາລາວຢາກຮູ້ເລື່ອງ ແມ່ເພິ່ນວ່າ. 2 ປີພີ່ນ້ອງເອີຍ 2 ປີປາຍ ວັນທີ 20 ປີແມ່ ເວົ້າພາສາຈີນໄດ້ພີ່ນ້ອງເອີຍ ເພິ່ນຊິເຂົ້າໃຈ. ເອີ ອອໂຕ້ເວົ້າພາສາຈີນ ເຢ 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 ເຢ. 你好 ວ່າລູກ. ມຽວ ສະບາຍດີ. ມຽວ ເອົາກິນ ລືມ ລາວເວົ້າວ່າລູກລາວນີ້ບໍ່ກິນເຂົ້າ ລາວວ່າຊື້ວິຕາມິນມັນຫັ້ນ ມັນເປັນອັນນ່າ ຢາວິຕາມິນຂອງເດັກນ້ອຍ ລາວເວົ້າກ່ອງໜຶ່ງ 40 ພັນ ອອກໄປແລ້ວກະຊິອັນແວະ ພາກັນຊື້ ເວົ້າກັນເນາະພີ່ນ້ອງ ໄປຮອດແລ້ວກະຊື້ອັນນັ້ນຊື້ອັນນີ້ ແລ້ວກະລືມຢາລູກພີ່ນ້ອງເອີຍ ມັນຊິອອກໄປໃໝ່. ກິນ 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 ຢາກໄດ້ປາ ວ່າຊິຊື້ປາດຸກປາ ຊື້ປາດຸກຈັກໂລໜຶ່ງ ປານິນໂລໜຶ່ງ ມາມ້ຽນພີ່ນ້ອງເອີຍ ມາມ້ຽນໄວ້ເຮັດກິນ ຫາໄວ້ໃນຕູ້ເຢັນ ປາດຸກເຮົາກໍຂັງໄວ້ ປາດຸກ ໄປຕະຫຼາດເລີກມາແລ້ວ ກໍໄປຕະຫຼາດແລງ. ທອດໄຂ່ກໍໄດ້ມາ ທອດໄຂ່ເນາະ ກິນທອດໄຂ່ ກິນຕອນອັນນີ້ແລ້ວ ແລ້ວກໍຕອນແລງມາ ແລ້ວກໍກິນໄຂ່ຕົ້ມສອງຟອງ ແລ້ວກໍຢາກິນ. ຄ່ະ FC ພາຍໃນເດືອນໜຶ່ງ FC ເຫັນໂອນປ່ຽນເນາະ ປ່ຽນໄປກໍຄືວ່າໂອນເຮັດໄດ້ພີ່ນ້ອງ. ຖ້າພາຍໄປໃນເດືອນໜຶ່ງຍັງເຮັດອຶ້ງໆຄືເກົ່າ ກໍຖືວ່າໂອນເຮັດບໍ່ໄດ້ນະພີ່ນ້ອງເນາະ. ລໍຕິດຕາມເບິ່ງໄປນຳກັນພີ່ນ້ອງ ວ່າຊິອ້ວນກວ່າເກົ່າບໍ່ ຫຼືຊິຈ່ອຍລົງ. ກິນລູກກິນ ນີ້ຂະໜົມຍັງຖົງໜຶ່ງ ກິນນຳກັນ ໝົດແລ້ວກໍແກະຖົງນີ້. ເຈົ້າເຕົ້າມາພໍ່ ມາລູກມາ ມາກິນນີ້ມາ. ນີ້ມາບົນເຕົ້ານົມນ້ອງກ່ອນ. ໂອ້ຍ ຮະ? ໂອ້ຍ ໂອ້ຍ ໃສ່ ເຂົ້າ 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 ກະປຸກນົມນ້ອງກໍມີເນາະ ປຸກນົມມັນ ນີ້ຢູ່ຫັ້ນ ຢູ່ເຮືອນຄົວ. ພໍ່ ກິນໄໝ? ກິນມາລູກ ກິນມາ. ນ້ອງບໍ່ກິນກໍເອົາເຂົ້າຕູ້ເຢັນໄວ້ໃຫ້ນ້ອງເດີ. ບໍ່ກິນບໍ່ອັນນີ້ ບໍ່ກິນ ບໍ່ກິນເນາະ. ເອົ້າ ພໍດີຖືກກັບອໍໂຕ້ນອນພໍດີພີ່ນ້ອງເອີຍ. ຖ້າອໍໂຕ້ບໍ່ນອນກໍ ໂອ້ຍ ຊິໄດ້ໄປນຳກັນແຫຼະ ພໍແຮງ ໄປໄຫ້ໄປຮ້ອງໄດ້ລົດອີກ. ຖ້າແຕ່ເພິ່ນນອນ ເຫັນໝູ່ຫຼິ້ນນີ້ຢາກໄດ້ຢູ່ ແຕ່ເພິ່ນບໍ່ມີລົດເພິ່ນ. ປ້າ ອ້າວ ອໍໂຕ້ກໍມີລົດໃດ໋ ລົດອໍໂຕ້ໃດ໋ນີ້. ລົດອໍໂຕ້ກໍມີເນາະໂຕ້ເນາະ. ອໍໂຕ້ລົດຈົກຄືກັນອີກເນາະໂຕ້ເນາະ. ລົດເຈົ້າກໍມີລູກ. ກິນ ກິນ. ອາກາດມື້ນີ້ພີ່ນ້ອງ ເລີ່ມຮ້ອນມາແລ້ວຕອນແລງ. ມື້ເຊົ້ານີ້ບໍ່ໄດ້ຮ້ອນນະ ມື້ເຊົ້າທຳມະດາ. ໄປ ໄປ ໂຕໄປ ໄປ ເອົາໄປ. ໂຕ ໂຕ ໄປ ໂຕ ໂຕ. ກິນຢາແລ້ວກໍໄປພ້ອມກັນກັບລາວ. ປ້າ ງ່ວງນອນຂະໜາດ ນັ່ງລົດໄປນຳລາວພີ່ນ້ອງ. ມາ ອຸ້ຍ ອຸ້ຍ ບໍ່ລົງເດີ ໂນ ໂນ ເດີ ບໍ່ ບໍ່ເດີ. ງົງ ບໍ່ເຂົ້າໃຈ. ມາໂຕະ ມາ ຈະພາໝູ່ລົງ ມາ ມາກິນນີ້ໄວໆ. ແນວນີ້ແຫຼະ ແນວນີ້ແຫຼະ. ມາ ກິນນົມໄວ້ ເອີຍ ກິນເລີຍ ນັ່ງລົງ ນັ່ງລົງ ກິນຢູ່ໃນໂຕະນີ້. ກິນເລີຍ ກິນແມ່ນບ່ອນໃດລູກ? ເວົ້າພັງຄວາມເຈົ້າກໍໄດ້ລູກເອີຍ ແມ່ເວົ້າ ກິນຕົ້ມຂະໜົມແມ່ກໍຊື້ໄວ້ກິນຕະຫຼອດ. ລູກນອນເຖາະເດີເນາະ. ໄປຊື້ໄປເບິ່ງກັນ ການ້ຳຮ້ອນ ເຕົານ້ຳຮ້ອນພີ່ນ້ອງ ເຄື່ອງທຳນ້ຳຮ້ອນນ້ຳອຸ່ນຫັ້ນນະ. ບໍ່ເຕ້ລາວອັນນັ້ນ ຜູ້ໃດບໍ່ເຕ້ກໍຈະໄປ ໄປເບິ່ງນຳກັນວ່າຊັ້ນ. ຕັດອອກໄປມັນຍາວເນາະ. ລູກກໍຫາເອົາ ກິນລູກ. ມາຫຼິ້ນພີ້ແລ້ວພີ່ນ້ອງເອີຍ ໄປໂລດ ແມ່ວ່າແລ້ວ ແມ່ກໍຊິມານຳເອົາ. ເອີຍ ໄປແລ້ວພີ່ນ້ອງເອີຍ ຄລິບນີ້ກໍໄດ້ ພໍ້ກັນຄລິບໜ້າເດີ. ບໍ່ມີຫຍັງ ຄລິບນີ້ກໍໄດ້ ຊື້ເຂົ້າຕົ້ມຂະໜົມມາໃຫ້ເດັກໆກິນ ຂະໜົມເຄັກອັນນີ້ພີ່ນ້ອງ ແລ້ວກໍຂະໜົມແລັກ ກໍຊື້ແນວຢາກແນວກິນ ແລ້ວກໍເຄື່ອງໃຊ້ຂອງສອຍ ມາໄວ້ໃຊ້ເນາະພີ່ນ້ອງເນາະ ຄົວເຮືອນເຮົາ. ເອົາ ລາແລ້ວພີ່ນ້ອງ ພໍ້ກັນຄລິບໜ້າຈ້າ ສະບາຍດີພີ່ນ້ອງ ບາຍບາຍ. ມາແລ້ວພີ່ນ້ອງ ມານຳເອົາແລ້ວ ເອົາເຂົ້າຕູ້ມ້ຽນກ່ອນ.